ໂອເຄ ທຸກຄົນເນາະ ຫຼັງຈາກທີ່ເຮົາຫາສະຖານທີ່ເໝາະໆມາ ໃນທີ່ສຸດເຮົາກໍມາເຈີເນາະ. ຈຸດນີ້ຄືຕ້ອງສັງເກດເບິ່ງເນາະ ແນວອ້ອມໆແບບນີ້ມັນຈະມີພວກເຄືອ ພວກອັນເຄືອເຖົາວັນ ມີຫຍັງຄ່ອນຂ້າງຫຼາຍ ແລ້ວກະສັງເກດເບິ່ງຕາມພື້ນດິນກໍມີພວກໜູຫວາຍ ພວກກະຮອກ ມີຫຍັງຜ່ານຢູ່ເນາະ. ເພາະສະນັ້ນຕ້ອງຜ່ານແນ່ນອນເນາະ. ເຮົາຊິເອົາມາກອງໄວ້ບ່ອນນີ້. ມັນຕົ້ນຍັກຂອງເຮົາຄ່ອນຂ້າງໃຫຍ່ເດີທຸກຄົນເດີ. ໃຫ້ມັນຮູ້ໄປ. ເອົາຖິ້ມໄວ້ຢ່າງໜ້ອຍປະມານ 3 ຫຼືວ່າ 4 ມື້ ຈຶ່ງຈະມາເບິ່ງວ່າມັນກິນບໍ່ກິນ. ຮູ້ແຫຼະ ອີກປະມານ 3-4 ມື້ເນາະ. ໂອເຄ ໂອ້ ມັນຕົ້ນຍັກຂອງເຮົາທຸກຄົນເບິ່ງໄໝ ສຸດໆໄປເລີຍ ຄວາມໃຫຍ່ບໍ່ຕ້ອງໃຫ້ເວົ້າເນາະ. ໂອເຄ ຫຼືວ່າຊິຜ່າເຄິ່ງບໍ່ເນາະ ຄ່ອນຂ້າງໃຫຍ່ທຸກຄົນ. ນີ້ ເອົາໄວ້ ມັນຮູ້ໄປ. ໂອ້ ນ້ຳໜັກຫຼາຍສິບກິໂລເດີທຸກຄົນເດີ. ນີ້ ບໍ່ເຫຼືອເນາະ ມານີ້ບໍ່ເຫຼືອ. ນີ້ ກອງໄວ້ ກອງໄວ້. ມັນຊິລາກໄປກໍບໍ່ສາມາດລາກໄດ້ ເພາະວ່ານ້ຳໜັກໂຕນີ້ຢ່າງໜ້ອຍກໍປະມານ ໂຕດຽວນີ້ປະມານ 3-4 ໂລຢູ່ແລ້ວ. ໂອ້ ນີ້ປະມານນີ້ທຸກຄົນ. ແລ້ວກໍແກະເປືອກມັນອອກໜ້ອຍໜຶ່ງ ເພື່ອໃຫ້ພວກໂຕໜູຫວາຍ ໜູວ່າກະຮອກມັນຍັງບໍ່ເຫັນເນາະ. ແກະອອກແບບນີ້. ແຕ່ປະມານ 3-4 ມື້ ຢ່າງທີ່ເຮົາບອກໄປ ຄ່ອຍມາເບິ່ງເນາະ ວ່າມັນຊິມີ ຫຼື ມັນຊິມາກິນ ຫຼືວ່າບໍ່ມາກິນ. ນີ້ ໂອເຄ ລຽບຮ້ອຍທຸກຄົນ. ນີ້ຄືວິທີການອັນຫວັງໃຫ້ໜູຫວາຍ ຫຼືວ່າພວກກະຮອກກະນາຍມັນຫຍັງມາກິນເນາະ. ຄືຢ່າງທີ່ຂ້ອຍບອກໄປຫຼາຍໆຄລິບເນາະ ບາງສິ່ງບາງຢ່າງ ເຮົາຢູ່ໃນພູຢູ່ໃນປ່າແບບນີ້ ເຮົາປະຕິເສດບໍ່ໄດ້ເລີຍວ່າເຮົາຊິບໍ່ກິນມັນຫັ້ນນະ. ຄືພວກໜູຫວາຍຢ່າງນີ້ກໍຄ່ອນຂ້າງຫຼາຍເນາະ ເພາະສະນັ້ນເຮົາກໍບໍ່ປະຕິເສດ. ປົກກະຕິເຮົາກໍໃຊ້ກັບດັກໜູແມ່ນຫຍັງກິນຢູ່ແລ້ວຫັ້ນນະ ແລ້ວກໍເປັນສິ່ງທີ່ມັນຄ່ອນຂ້າງຍັງຫຼາຍຢູ່ ແລ້ວກໍອຸດົມສົມບູນ ບວກກັບວ່າພວກໜູຫວາຍແມ່ນຫຍັງກໍບໍ່ໄດ້ເປັນສິ່ງທີ່ສັດຄຸ້ມຄອງ ຫຼືວ່າສັດຫວງຫ້າມແມ່ນຫຍັງເນາະ. ມັນກໍວິຖີ ແບບວິຖີຊີວິດຂອງຊາວບ້ານເຂົາກໍຫາກິນຢູ່ແລ້ວຫັ້ນນະ ບໍ່ເປັນຫຍັງເນາະ. ອັນນີ້ກໍເຂົ້າໃຈກັນເນາະ. ໂອເຄ ເຮົາກໍຊິວາງໄວ້ແບບນີ້ ນີ້ແຫຼະ. ອີກ 3-4 ມື້ເຮົາເຈີກັນທຸກຄົນ. ເອົາກ້ອງມາເບິ່ງ ມັນຈຸດທີ່ມັນຊິຜ່ານມາ ໂຕນີ້ມັນຊິຂຶ້ນມາຕາມນີ້ແຫຼະ ຂຶ້ນມາ ຂຶ້ນມາແລ້ວກໍມານີ້. ແຕ່ວ່າມື້ນີ້ນະ ມັນໜ້າຈະບໍ່ມາ ເພາະວ່າມັນໄດ້ຮັບກິ່ນຄົນນະ ເຮົາຢຽບໄປໄປມາໆ ແລ້ວກໍຕາມເຄືອເຖົາວັນແມ່ນຫຍັງ ມັນກໍຊິຂຶ້ນມາ ຂຶ້ນມາ ຊິມາກິນຢູ່ນີ້ເນາະ. ກໍຊິຢູ່ແຈນັ້ນ ເຮົາກໍຍິງ ຍິງມາ. ໂອເຄທຸກຄົນ ລຽບຮ້ອຍ. ດຽວຖ້າເບິ່ງອີກ 3-4 ມື້ ເຮົາຊິມາຖ່າຍເບິ່ງເນາະ. ເຮົາຊິສັງເກດໄດ້ວ່າມັນກິນ ຫຼືວ່າບໍ່ກິນ ຫຼືວ່າມັນມີໜູຫວາຍ ຫຼືວ່າບໍ່ມີເນາະ. ເຮົາສັງເກດເບິ່ງງ່າຍໆ ກໍຄື ດຽວອີກປະມານ 3-4 ມື້ເຮົາມາແລ້ວ ເຮົາຊິເຫັນຮອຍມັນກິນນີ້ແຫຼະ. ຖ້າບໍ່ມີຮອຍມັນກິນ ສະແດງວ່າມັນບໍ່ມີເນາະ. ໂອເຄ ປະມານນີ້. ບາດນີ້ເຮົາ ຫຼັງຈາກທີ່ເຮົາວາງແບບນີ້ແລ້ວ ແລ້ວກໍເຮົາກໍຫາຈຸດທີ່ເຮົາຊິເຝົ້າ ແລ້ວຊິສຸມເບິ່ງມັນຫັ້ນນະ. ເຮົາຊິເບິ່ງຈຸດໃດ ຈຸດນີ້ກໍຢ້ານມັນຊິຜ່ານມາ ຫຼືວ່າເຮົາຂຶ້ນໄປທາງນີ້ກໍໄດ້ ນີ້ກໍໄດ້ຄືກັນ. ນີ້ເບິ່ງໄປກໍເຫັນນະ ແນ່ນອນ. ບິ່ງເນາະ ເບິ່ງຈາກຈຸດນີ້ ເຮົາກໍຢູ່ຈຸດນີ້ແຫຼະ ໄປຊົມເບິ່ງຢູ່ນີ້ ຢ່າງໜ້ອຍຕ້ອງບັງໜ້ອຍໜຶ່ງ ເຮົາຊິຫາໄມ້ມັນຫຍັງມາບັງໄປ. ເພື່ອບໍ່ໃຫ້ມັນເຫັນເນາະ. ຄືໂດຍທົ່ວໄປແລ້ວ ພວກໜູຫວາຍ ພວກໜູທຳມະດາ ມັນບໍ່ໄດ້ຢ້ານຄົນເດ້ ເວລາຊິກິນ ຊິມາກິນອາຫານມັນຫຍັງ ມັນບໍ່ຢ້ານ ມັນເຊີຍໆ ເຮົາຍ່ວງໄຟສາຍໃສ່ ມັນກໍເຊີຍໆນະ ບໍ່ເປັນຫຍັງ. ลึกแล้วเหรอ มอง ຍະ ມັນລຶກແລ້ວເນາະ ຄືຈະມອງເອົາ ຂ້າງຫຼັງ ນີ້ເຮົາກໍຢູ່ພີ້ເນາະ ຢູ່ພີ້ເບິ່ງໄປ ສະບາຍ ນີ້ ນີ້ເຮົາກໍຊິຢູ່ພີ້ ຊິຢູ່ພີ້ເຝົ້າເນາະ ສອງຄົນ ຕາກ້ອງ ແລ້ວກະອີກຜູ້ໜຶ່ງ ສອງຄົນ ມາຢູ່ນຳກັນ. ນີ້ປະມານນີ້ເນາະທຸກຄົນເນາະ ອັນນີ້ຢ່າງທີ່ບອກໄປ ໃຫ້ບາງສິ່ງບາງຢ່າງເຮົາກໍປະຕິເສດບໍ່ໄດ້ວ່າບໍ່ກິນ ຢ່າງທີ່ບອກໄປເນາະ ໃຫ້ເບິ່ງວ່າມັນເປັນວິຖີຊີວິດຫຼາຍກວ່າແບບຊິດຣາມາເນາະ ເຜື່ອວ່າ FC ບາງທ່ານບໍ່ເຂົ້າໃຈ ຫຼືວ່າ FC ບາງທ່ານທີ່ເຂົ້າມາໃໝ່ບໍ່ຮູ້ເນາະ ເຜື່ອ FC ເກົ່າກໍໜ້າຈະຮູ້ແລ້ວ ວິຖີຊີວິດຂອງເຮົາກໍປະມານນີ້ເນາະທຸກຄົນເນາະ. ນີ້ ໂອເຄ ປະມານນີ້ແຫຼະທຸກຄົນເນາະ ໜູຫວາຍ ໜູຫວາຍ ປະມານ 3-4 ມື້ເຈີກັນທຸກຄົນເນາະ. ອັນນີ້ກໍຈະເປັນແບບວ່າຄລິບບ້ານໆເນາະ ໃຫ້ເບິ່ງໃຫ້ເຫັນວ່າວິທີການຫາຢູ່ຫາກິນຂອງຄົນພູດອຍເນາະ ຄົນຢູ່ເຂດນອກເຂົາຊິຫາກິນແບບໃດ ກໍປະມານນີ້ແຫຼະທຸກຄົນເນາະ. ສ່ວນຫຼາຍຢ່າງທີ່ຂ້ອຍບອກໄປຫຼາຍໆຄລິບ ປະມານ 90% ເນາະ ຂອງຄົນປະຊາຊົນຢູ່ບ້ານ ຢູ່ບ້ານນອກບ້ານນາແບບນີ້ ຊິເພິ່ງພາທຳມະຊາດຢ່າງດຽວເນາະ ເພາະວ່າເຂົາບໍ່ໄດ້ມີເງິນເດືອນຕາຍຕົວ ບໍ່ໄດ້ມີເງິນເດືອນ ບໍ່ໄດ້ມີອັນງານປະຈຳນະ. ຊິໄດ້ເງິນກໍຕໍ່ເມື່ອເຮັດເຂົ້າເຮັດໄຮ່ ມີຫຍັງໝົດປີ ແລ້ວກໍຂາຍເຂົ້າໄຮ່ ຂາຍໝາກເຜັດ ໝາກມີຫຍັງຂາຍໄດ້ ແລ້ວກໍຈຶ່ງໄດ້ເນາະ ປະມານ 6-7 ເດືອນມີລາຍໄດ້ເທື່ອໜຶ່ງເນາະ. ຍັງ ອັນນັ້ນກໍບໍ່ໄດ້ຫຼາຍດອກ ຫຼາຍສຸດກໍປະມານ 8-9 ລ້ານກີບ ຫຼືວ່າ 2-3 ໝື່ນບາດເນາະ ປະມານນັ້ນແຫຼະ ຕໍ່ປີເດີທຸກຄົນເດີ. ລາຍໄດ້ກໍຄ່ອນຂ້າງຕ່ຳຊາວບ້ານເຂົາເນາະ ຖ້າທຽບກັບນັ້ນເນາະ ທຽບກັບຄົນແບບວ່າບ່ອນອື່ນຫັ້ນນະ ຄົນໃນເມືອງນະ ຄ່ອນຂ້າງຍາກຈົນ. ໂອເຄ ປະມານນີ້ທຸກຄົນເນາະ ຕິດຕາມໄວ້ເດີ EP 2 ເນາະ ເຮົາຊິມາອັນຊົມ ອັນເບິ່ງໜູຫວາຍ ພວກກະຮອກກະໄນ ມີໃຫ້ທຸກຄົນໄດ້ເຫັນກັນເນາະ. ໂອເຄ ແລ້ວເຈີກັນເນາະ ສະບາຍດີ.